ສະບາຍດີພໍ່ແມ່ພີ່ນ້ອງທັງຫຼາຍ. ນີ້ແມ່ນຊຽງດາວ ຫາຊິຕື່ນເຊົ້າມາ ກະອັນນີ້ເປັນສະຖານທີ່ເຮົາພັກເນາະ. ກໍຂໍຂອບໃຈຄະນະກຳມະການເຮົາ ອ້າຍຮັກອ້າຍແພງເຮົາເອງ ອ້າຍວົງ ຂອບໃຈເດີອ້າຍວົງ. ແຕ່ລະເທື່ອມາຢູ່ນຳອ້າຍວົງນີ້ແຫຼະ ລາວແບບວ່າເທກແຄເຮົາດີເກີນຫຼາຍຢ່າງເນາະ. ແມ້ແຕ່ທີ່ຢູ່ໄປຊຽງຂວາງ ແລ້ວກະໃຫ້ຢູ່ເທິງເຂົາເທິງຂ້ອຍ ມາຢູ່ນີ້ໃກ້ໆວຽງຈັນ. ແລ້ວອັນນີ້ແມ່ນບ້ານພີ່ບ້ານນ້ອງ ກະຍັງບໍ່ຮູ້ວ່າພີ່ໆນ້ອງໆທາງໃດ ກະຖືວ່າເປັນສະຖານທີ່ວ່າສວຍງາມ ມີສະໃຫຍ່ທີ່ວ່າບໍ່ເຄີຍເຫັນມາກ່ອນເນາະ ແຕ່ວ່າໃຫຍ່ອີ່ຫຼີເນາະ. ອັນນີ້ກະເປັນບ້ານພັກເດ້ ທີ່ວ່າຢູ່ນີ້ຕອນນີ້ດີຫຼາຍ ເຂົາເຈົ້າເຮັດບ້ານພັກ ຄັນບໍ່ໃຫ້ເກັສຢູ່ ຫຼືວ່າແບບຄ້າຍກັບເຊົ່າເປັນມື້ນະ ແຕ່ວ່າເຂົາເຈົ້າກະເຮັດໄວ້ໃຫ້ໃຊ້ສຳລັບມີພີ່ມີນ້ອງມາຢາມເນາະ ຫຼືວ່າຢາກເຮັດທຸລະກິດ ໃຜກະຊິຮູ້. ແຕ່ນີ້ມີສະໃຫຍ່ອີ່ຫຼີພໍ່ແມ່ພີ່ນ້ອງ ແລ້ວມີເຮັດເກາະຂອງຕົວເອງ ຫຼືວ່າຂອບເຂດ ມີຖຽງນານ້ອຍນະ ສອງຖຽງ ອາດຊິເປັນບ່ອນ ເຂົາເຈົ້າກະວາງຫຼັກເສົາໄວ້ດົນເຕີບແລ້ວເນາະ. ອັນທີ່ວ່າຫຼັກເສົານີ້ຄືຊິຫຼາຍປີເຕີບເນາະ. ເຫັນບໍ່ ປ່າບ່ອນ ຫຼືວ່າປ່າຂຶ້ນມາຊົມວິວເນາະ. ເພິ່ນເຫັນຄົນເພິ່ນກະຊຶບລົງໄປ ມີປາຄໍ່ ປານິນ ປາໄນ ສາລະພັດ ມີຫຼາຍແລ້ວກັນເນາະ. ຈັ່ງໃດແສງດາວຊິຂໍໄປຖ່າຍວິວອ້ອມໆບ້ານອ້ອມເຮືອນ. ຕອນນີ້ກະປະມານ 5-6 ໂມງເຊົ້າ. ອັນນີ້ແມ່ນຮັງນົກແທ້ ກະຄືຊິແມ່ນແທ້ ເພິ່ນອາດມາຮອດ ແລ້ວເພິ່ນກະຫາຊິ ເຂົ້າເນາະ ໝາຍເຖິງເຂົ້າ ເຮົາຫາຊິກ່ຽວ. ຕອນນີ້ເຂົາເຈົ້າກະມາຕາກໃຫ້ແຫ້ງ ບໍ່ໃຫ້ຊ່ຳ ແລ້ວກະຊິເອົາໃສ່ຖົງເຂົ້າໄວ້ ແລ້ວອາດຊິເອົາໄວ້ໄປສີ. ອັນນີ້ກະແມ່ນທາງຫຼັງນີ້ກວ່າເນາະພໍ່ແມ່. ໂຕນີ້ມີຄົບວົງຈອນເນາະ. ໃຫ້ຈັກໜ້ອຍວ່າ ອູ້ ແມ່ນໃຜ ແສງດາວມາ ມີກ້ອງ everywhere secure ຄົນເຂົ້າຄົນອອກຮູ້ໝົດ. ນີ້ແມ່ນເສື້ອແສງດາວເນາະ ຊັກມື້ ເພາະວ່າຕອນນີ້ເດີນທາງຄືວ່າບໍ່ເອົາຫຼາຍ ແຕ່ວ່າເອົາເສື້ອສອງໂຕ ທັງນອກທັງໃນ ແລ້ວກະກາງເກງຂາສັ້ນ. ເຮົາໃສ່ມື້ນີ້ ຊັກມື້ນີ້ ແລ້ວເຮົາກະມາປ່ຽນຊຸດນີ້ ເຮົາກະໃສ່ໄປຕໍ່ເນາະ. ອັນນີ້ແມ່ນລົດໃຜ ລົດອ້າຍຮັກອ້າຍແພງ ລົດອ້າຍວົງເນາະ ແລ່ນວຽກແລ່ນງານ Hilux Toyota ເອົາອອກປີນີ້ລະໃໝ່ໆ 4x4 Drift Lock ໝາຍເຖິງລົດຄັນນີ້ຂຶ້ນເຂົາ ເຂົາມີຄວາມສາມາດລັອກວຽວບໍ່ໃຫ້ສລິບ ບໍ່ໃຫ້ແລ່ນກັບຫຼັງເນາະ. ອັນນີ້ເຂົາວ່າໃຜຊິຊື້ລົດຂຶ້ນພູຂຶ້ນເຂົາ ຕ້ອງເອົາລຸ້ນ Revo ລັກ Hilux ແປວ່າໂຕນີ້ມີຄົບວົງຈອນເລີຍ. ເພາະວ່າບາງຄົນຊື້ແຕ່ 4x4 ນີ້ບໍ່ມີ Drift Lock ນີ້ນະ ລົດມັນຊິສະໄລໄປຕ່າງກັນ. ຖ້າວ່າມີ Drift Lock ນີ້ມັນຊິລັອກໃຫ້ພໍສົມຄວນແມ່ນບໍ່? ອັນນີ້ກະເປັນທາງເຂົ້າບ້ານເພິ່ນເນາະພີ່ນ້ອງ. ເຫັນບໍ່? ມີສະປາ ມີກ້ອງ ໃຜເຂົ້າມາເຫັນໝົດ. ກ້ອງນີ້ກະດີ ໂອ້ ບັກແມ່ນຫຍັງເກາະ ບັກຫຍັງລະ ບັກເຮົາເຮັດກິນ ບັກລົງ. ອັນນີ້ຫຍ້າຝຣັ່ງເດີ ເພາະວ່າແສງດາວໃຊ້ຕະຫຼອດ ອ້າຍດາວໃຊ້ຕະຫຼອດ. ມະເຂືອ ອາດຊິເປັນເຂືອທຳມະຊາດ ໝາກນ້ອຍໆນະ ມະເຂືອນ້ອຍໆ ເຈົ້າ. ຕົ້ນໝາກຫຸ່ງ. ອັນນີ້ທາງເຂົ້າບ້ານ ພໍ່ແມ່ພີ່ນ້ອງເອີຍ ສິ່ງທີ່ເຈົ້າເຄີຍກິນເບິ່ງເດີ ຫອມ ຫອມແມ່ນຫຍັງເກາະ ຫອມຄ້າຍໆກັບຫອມລາບນະ ກະເພົາບໍ ກະແພ້ວບໍ. ອັນນີ້ແມ່ນຫຍັງເກາະ ທີ່ວ່າເພິ່ນມັກກິນນະ ດອກແດງໆ ດອກກະຈຽວບໍ ດອກກະຫຍັງນີ້ລະ ມີຊື່ແມ່ນຫຍັງກະລືມໝົດ. ອັນນີ້ຜັກສະເມັດເດີພໍ່ແມ່ພີ່ນ້ອງ ຜັກສະເມັດນີ້ ກິນກັບລາບກັບຫຍັງ ເຫັນບໍ່ ໃບນີ້ອ່ອນໆ ຫາຊິເກີດຂຶ້ນມາ. ຕອນເຊົ້າເພິ່ນຊິຂຽວໜ້ອຍໜຶ່ງ ເພື່ອເພິ່ນໄດ້ຕາເວັນ ແລ້ວເພິ່ນຊິແດງຈັດຂຶ້ນຄືແກ້ມຜູ້ສາວເນາະ. ເຫັນບໍ່ ທາງເທິງເພິ່ນຊິແດງໆໜ້ອຍໜຶ່ງເຈົ້າ. ຕົ້ນສະເມັດ ຜັກສະເມັດ ແປວ່າຕົ້ນນີ້ບໍ່ແມ່ນຕົ້ນນ້ອຍເດ້ ໃຫ້ເພິ່ນໄດ້ເກີດນະ ໂອ້ໂຫ ຍາວ ບາງເທື່ອກໍສູງສ່ຳຕົ້ນໄມ້ລຸ້ນນັ້ນລະ. ອັນນີ້ກໍແນວຕົ້ນແມ່ນຫຍັງບຸ ກິນ ເວີຍ ໄອ້ຕາ ໝາ ງູ ຕື່ນໝົດວ່າ ງູ ພໍ່ແມ່ພີ່ນ້ອງ ງູ ງູໄປໃສລະ ໄດ້ເຫັນບໍ່? ງູໄປໃສລະ? ອຸ້ຍ ມັນມາຊົມວິວຄືກັນນະ ນີ້ເດ້ ອຸ້ຍ ງຽບ ລີ້ນໃສ່ງຽບໆໆໆຢູ່. ອູ້ ເພິ່ນກໍຢ້ານເຮົາເດ້. ງູແມ່ນຫຍັງ? ງູເຊືອກ ງູຂຽວບໍ? ນີ້ ຖອຍກັບຫຼັງຄືລົດໄຟດ່ວນ ເຫັນບໍ່? ໄປໃສລະ? ກ້ອງມັນຖືກຕາເວັນ ຕົວເອງກໍບໍ່ເຫັນເນາະ. ອັນນີ້ວ່າພໍ່ແມ່ພີ່ນ້ອງເຈີງູ ເພິ່ນມານັ່ງຊົມວິວ ເພິ່ນແລ່ນລົງລະ. ອັນນີ້ແມ່ນວ່າ ທຳອິດວ່າຊິວ່າຫຍັງ ຕົ້ນປ່ຽວໆ. ກັບໄປເບິ່ງວິວຕໍ່ ພໍ່ແມ່ພີ່ນ້ອງ. ຕົ້ນບັກກ້ວຍ ອັນນີ້ແມ່ນເທິງຫົວສະ ເຫັນບໍ່? ປານັ້ນຄືຊິແມ່ນປາຄໍ່ລຸ້ນໃຫຍ່ເລີຍລະ. ເອົາອີກໝ່ອງ ພໍ່ແມ່ພີ່ນ້ອງບໍ່ເຄີຍເຫັນບໍ່? ອັນນີ້ເດີແມ່ນບັກກ້ວຍນ້ອຍ ກ້ວຍບ້ານເຮົາ ບັກປີເນາະ ກຳລັງອອກ ບັກກ້ວຍນ້ອຍ. ເພາະມື້ເຊົ້ານີ້ຍ່າງບໍ່ໄດ້ເອົາກ້ອງອອກມາ ກໍຄືວ່າສິ່ງເຮົາບໍ່ເຄີຍເຫັນນະ ວ່າ 40 ກວ່າປີ ເຮົາມາເບິ່ງນີ້ ໂອ້ ມັນຄືແມ່ນຫຍັງເກາະ miracle ຄືແປວ່າ ແມ່ນຫຍັງເກາະ ສະຫວັນເດີນດິນບໍ? ສະຫວັນຢູ່ໃນໂລກກໍວ່າໄດ້ປະ. ນີ້ເຫັນຫຍັງນີ້ ເຮົາເຫັນແປກໆ ອັນນີ້ຄືຊິແມ່ນຕົ້ນບັກສີດາ ສີດາເນາະ ພີ່ນ້ອງເຂົາຈະປູກຕົ້ນກ້ວຍ ປູກໄວ້ ເຖິງໄດ້ກິນໄດ້ຫຍັງ. ໂອ້ໂຫ ອັນນີ້ກໍຄືຊິຕົ້ນໝາກສີດາ ຫຼືວ່າຫຍັງກະ ອີກຢ່າງໜຶ່ງເນາະ ຫຍ້າຝຣັ່ງ. ຈັກໜ້ອຍເຮົາມາສຶກສາ ຕົ້ນກ້ວຍນີ້ ເຫັນບໍ່ ເກີດລຽບຮ້ອຍລະ ເປັນໝາກລຽບຮ້ອຍລະ ນ້ອຍໆ ຕົ້ນນ້ອຍໆ ບໍ່ສູງ. ອັນນີ້ກະບໍ່ຮູ້ ບໍ່ໄດ້ເອົາເຈົ້າຂອງບ້ານມານຳ ບໍ່ຮູ້ວ່າຕົ້ນຫຍັງ. ອັນນີ້ກະເປັນບ້ານໃກ້ຄຽງກັນເນາະ ເຂົາເຈົ້າກະມີສະເຂົາເຈົ້າເອງ ອາດຊິເປັນບ້ານ ເພາະວ່າຢູ່ເມືອງລາວນະ ສ່ວນຫຼາຍຊິເປັນບ້ານພີ່ ບ້ານນ້ອງ ບ້ານອາ ບ້ານລູກສາວ ຫຼືວ່າບ້ານລູກຊາຍ ນີ້ກະອອກໄປແຕ່ງເອົາເມຍເອົາຜົວເນາະ ເພິ່ນກະແບ່ງໃຫ້. ສ່ວນຫຼາຍຊິເປັນແບບນັ້ນ ດິນໃກ້ນີ້ ສ່ວນຫຼາຍຊິເປັນແບບນີ້ເນາະ ເປັນດິນບ້ານພີ່ບ້ານນ້ອງ ແລ້ວພໍ່ແມ່ເພິ່ນກໍພາເຮັດນັ້ນເຮັດນີ້ເນາະ. ອັນນີ້ຖືວ່າລ້ຽງປູລ້ຽງປານີ້ຫາກິນໄດ້ ເພາະວ່າສະນີ້ໃຫຍ່ອີ່ຫຼີ ພໍ່ແມ່ພີ່ນ້ອງ ໃຫຍ່ລະດັບໃຫຍ່ອີ່ຫຼີເນາະ ແຕ່ວ່າສວຍງາມ ເຫັນບໍ່? ດິນນີ້ກໍ ອູ້ ຊິບໍ່ຕ່ຳກວ່າ 4 ເຮັກຕາກໍບໍ່ຮູ້ນະ. ອັນນີ້ເຮົາມາຖ່າຍວິວໃຫ້ທ່ານເບິ່ງຊື່ໆ. ຕົ້ນກ້ວຍ ຕົ້ນກ້ວຍ ໂອ້ໂຫ ເພິ່ນໃຫຍ່ນີ້ ເຂົ້າມານີ້ຊິມີແຕ່ກ້ວຍໄດ້ກິນ ເພິ່ນກໍຊາວໄຮ່ຊາວນາ. ອັນນີ້ຢູ່ເມືອງແມ່ນຫຍັງ? ຕາມນັ້ນກໍເບິ່ງ ນະຄອນໄຊທອງ. ຖະໜົນນີ້ ຖະໜົນກໍນະຄອນໄຊທອງ ປະມານ 1 ຊົ່ວໂມງ ເກືອບ 50 ນາທີລະ ຂີ່ມາແຕ່ວຽງຈັນເກືອບ 2 ຊົ່ວໂມງ ບໍ່ປານໃດເນາະ. ໂອ້ໂຫ ເຫັນບໍ່ ເຫັນບໍ່? ອັນນີ້ລະ ເຂົາວ່າຫຼັກເສົາໄຟຟ້າ ເຂົາວ່າຕົ້ນຫຍັງ ຕົ້ນໄມ້ດູ່ໄມ້ແດງບໍ? ນີ້ນະ ເບິ່ງດູ ຊື່ຈັດ ວຶບ ພໍ່ແມ່ພີ່ນ້ອງ ຕົ້ນໄມ້ຫຍັງງາມ ສະຫງ່າງາມ. ສ່ວນຫຼາຍເຂົາເຈົ້າຊິມາເຮັດຫຼັກເສົາບ້ານ ຫຼັກເສົາເມືອງ ຫຼັກເສົາວັດ ຫຼັກເສົາໄຟຟ້ານະ. ໄມ້ລຸ້ນນີ້ຍັງລຸ້ນເກົ່າລຸ້ນແກ່ເດ້ ເຫັນບໍ່? ແປວ່າຊ້ຳໆກັນລະ ພໍ່ແມ່ພີ່ນ້ອງ. ໂອ້ໂຫ ເບິ່ງດູເຈົ້າ ແດດກຳລັງເຜົາຂ້ອຍ. ຮູ້ສຶກວ່າຢູ່ທາງຫຼັງນະ ຄືມີຄົນເອົາອັນນ່າ ເອົາແມ່ນຫຍັງມາແຂງ ໝູ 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 ໝູ. ອັນນີ້ກະນາງສາວໝູ ມານັ່ງພັກຜ່ອນກິນເຂົ້າ. ໂອ້ໂຫ ໜ້າງາມແທ້. ອັນນັ້ນກະແມ່ນພໍ່ຕູ້ເພິ່ນບໍ ພີ່ນ້ອງເພິ່ນບໍ ພີ່ນ້ອງໝູ່ງົວເຮົາຫັ້ນແຫຼະໄປ. ງົວພີ່ນ້ອງມາມັດໄວ້ກິນຫຍ້າເນາະ. ພໍ່ແມ່ພີ່ນ້ອງເອີຍ ນີ້ລະ ຢູ່ພໍພຽງກິນພໍພຽງ. ທຳມະຊາດ ແລະເພິ່ນເຮັດນ້ຳງ່າຍໆເນາະ ອາດຊິບໍ່ຮູ້ວ່າ ແຕ່ແສງດາວຍ່າງໄປເບິ່ງນະ ມີແຕ່ແມ່ນຫຍັງກໍເຂົາເອີ້ນ ຜັກຕົບນ້ອຍໆ ແລ້ວກະຜັກບົ້ງ ຜັກບົ້ງເກີດອ້ອມນີ້ ເພິ່ນເອົາອັນຜ້າດຳປົກບໍ່ໃຫ້ນ້ຳແຫ້ງ ແລ້ວກະປ້ຳນ້ຳມານີ້ອ້ອມ ອາດຊິວ່າໃຫ້ຫຍ້າເກີດດີທັງກາງເນາະ ໃຫ້ງົວໃຫ້ຄວາຍກິນ ໝູ່ເດີ ເພິ່ນກໍເບິ່ງເຮົາເດ້ ເພິ່ນວ່າເພິ່ນອາດຊິບໍ່ເຄີຍເຫັນຄົນຕ່າງດ້າວເນາະ ງົວມັກເບິ່ງຄົນແປກໜ້າເດ້. ອັນນີ້ກະໝາຍເຖິງເຮັດນ້ຳປະປາເອງເນາະ ປ້ຳຂຶ້ນໄປ ຕອນເຮົາໄປໃສ່ຢູ່ວ່າມັນຊິແຫ້ງກ່ອນເກົ່າເນາະ. ອັນນີ້ແມ່ນໜ້າບ້ານ ໜ້າບ້ານໜ້າເຮືອນ ທາງເຂົ້າ. ກະຈັກແມ່ນຫຍັງມາໄຕ່ຢູ່ຫຼັງຄໍ ຂ້ອຍບໍ່ຮູ້ ເຫັນບໍ່ ແມ່ນຫຍັງຕັ້ງຢູ່ຫຼັງຄໍ. ພໍ່ຕູ້ ຈັ່ງໃດພໍ່ຕູ້ ໄປໃສ? ລົດຢູ່ທາງຫຼັງເດ້ ລົດຢູ່ທາງຫຼັງ. ພໍ່ຕູ້ລາວກັບບ້ານໄປໃສພຸ້ນລະ. ອັນນີ້ກະຊາວໄຮ່ຊາວນາພີ່ນ້ອງເຮົາ ຈັ່ງຊັ້ນຈັ່ງຊີ້. ນີ້ແຫຼະ ໝູ່ບ້ານຊາວໄຮ່ຊາວນາ. ໂອ້ ງາມດີ. ຄັນວ່າຢາກມີລົດຈັກຂີ່ອອກໄປນອກຄືຊິຄັກ. ຄືຫຍັງ? ໂອ້ ຊິເຮັດທາງໄຮເວໃຫຍ່ ແບບມີສອງເລນ ກໍບໍ່ຮູ້ເດ້ ທາງອົງການນີ້. ອັນນີ້ລະເຂົາເຈົ້າມາເຮັດຟອຍ ອັນນີ້ອາດຊິເປັນຫຍ້າຄາ ທີ່ວ່າເຂົາເຈົ້າມາເຮັດ ສະໄໝໂບລານເນາະ ເພິ່ນຊິເອົາຫຍ້າຄານີ້ມາເຮັດແມ່ນຫຍັງກໍ ສານ ສານຄືອັນຫຍັງ ແລ້ວກໍໄປມຸງຫຼັງຄາບ້ານນະ. ອູ້ ແມ່ນຫຍັງຫັ້ນນະ? ໂອ້ ຜັກແມ່ນຫຍັງກໍ ເຮົາເກັບໄປກິນນຳປົ່ນ ຢູ່ນຳນ້ຳ ໃບເພິ່ນໄປຈັບ ມັນກໍຊິຮຸບລົງຫັ້ນນະ. ຄ້າຍໆກັບໂຕຢູ່ທາງເທິງລະ. ອັນນີ້ກໍອາດຊິແມ່ນຕົ້ນໝາກເດື່ອບໍ? ດູໃບເຈົ້າເອງ ເຈົ້າເບິ່ງໃບ ເຈົ້າເບິ່ງມືຂ້ອຍ ໃບເພິ່ນນະ. ໂອ້ ໄປເຮັດເຂົ້າຕົ້ມຂະໜົມ ໃບເປັນຫຍັງ ສ່ຳນັ້ນລະ. ຢູ່ບ້ານເຮົານະ ມີແຕ່ສັບຫຍັງທີ່ວ່າເຮັດເປັນຢາເປັນຫຍັງ. ອັນນີ້ຄືຊິແມ່ນຕົ້ນກະຖິນ ກະຖິນປ່າບໍ ຄືບໍ່ຮູ້ເດ້. ອູ້ ແປວ່ານີ້ ແປວ່າໂຕນີ້ນະ ເຮົາເກັບໄປກິນນຳປົ່ນ ໄປຂາຍຢູ່ຕະຫຼາດ ເປັນເງິນເປັນທອງໝົດ. ເມື່ອກີ້ນີ້ເພິ່ນຂີ່ລົດມາກະ ເພິ່ນກະຢູ່ບ້ານນັ້ນແມ່ນບໍ່? ໂອ້ ຢູ່ນີ້ເຂົາເຈົ້າມັກເຮັດຊາເນາະ. ອັນນີ້ແມ່ນໄຮ່ນາເດີພໍ່ແມ່ພີ່ນ້ອງ ແຕ່ວ່ານ້ຳມາແລ້ວຈັ່ງໃດກໍໄດ້ໄຖໄຮ່ໄຖນາ. ຕົ້ນໄມ້ໄຜ່ຢູ່ໃນໝູ່ບ້ານພີ່ນ້ອງເຮົາແຫຼະ. ເພິ່ນເຮັດ ອັນນັ້ນເຮັດຫຍັງ ແນວເກັບນ້ຳ ຫຼືວ່ານ້ຳບາດານບໍ ແບບນັ້ນນະເນາະ ຕາມແຕ່ລະພູລະມີ. ໂອ້ ອາດຊິເປັນບ່ອນເກັບນັ້ນເກັບນີ້ກໍໄດ້. ແລ້ວກະຕອນນີ້ 7 ໂມງເຊົ້າເນາະ ອາກາດກຳລັງຄຶກຄັກ 25 ດີກຣີ ຕາມພໍ່ແມ່ພີ່ນ້ອງເຫັນລະ. ຄວາມສູງປະມານ 150 ມີເຕີ ຈາກນ້ຳທະເລຊັ້ນນະ. ເພາະວ່າແຕ່ລະດິນແຕ່ລະເທື່ອນະ GPS ເຮົາຊິສາມາດເຊັກໄດ້ວ່າຕອນເຮົາຢູ່ນີ້ສູງສ່ຳໃດ. ອັນນັ້ນຄືຊິແມ່ນວັດ ຄືໂຮງງານຫຍັງບໍ່ຮູ້ເນາະ ປ້າຍຂຽວໆຢູ່. ໂອເຄ ເທົ່ານີ້ລະພໍ່ແມ່ພີ່ນ້ອງ ຂອບໃຈ ມາຢ້າມເມືອງນາຊາຍທອງ ແຂວງວຽງຈັນນີ້ລະ. ແຕ່ວ່າຢູ່ປະມານ ແຕ່ບໍ່ໄກ ປະມານເທົ່າໃດ 60 ກິໂລແມັດເໜືອ ຢູ່ເໜືອວຽງຈັນ ທາງໄປໂພນໂຮງ ໄປວັງວຽງພຸ້ນລະ. ແຕ່ວ່າເຄິ່ງທາງເນາະ ໝາຍເຖິງຄັນໄປອີກໜ້ອຍໜຶ່ງ ອີກ 2 ຊົ່ວໂມງກະ ເຮົາກະຊິຮອດວັງວຽງ ຫຼືວ່າໂພນໂຮງເນາະ. ຮອດໂພນໂຮງກ່ອນ ແລ້ວຈຶ່ງແມ່ນວັງວຽງ. ໝູ່ ສະບາຍດີໝູ່ໆ. ເອົາ ສະບາຍດີເພິ່ນອີກເທື່ອ. ໂອ້ ບັກກ້ວຍເດ້ ບັກກ້ວຍໂຕນີ້ ກ້ວຍລຸ້ນໃຫຍ່ເນາະ ກະບໍ່ໃຫຍ່ປານໃດ ແຕ່ວ່າງາມ. ໂອ້ ເປັນເງິນເປັນທອງ ແມ່ນຫຍັງກະເປັນເງິນເປັນທອງໝົດເດ້ນີ້. ຕົ້ນກ້ວຍນ້ອຍ ໄດ້ແບ່ງເພິ່ນມາອອກກໍເປັນຕົ້ນອີກຕົວໜຶ່ງ. ໝູ ໝູເອີຍ ທ້າວ ງົວ. ເທົ່ານີ້ລະ ອັນນີ້ກໍເປັນລາຍການມາຢ້ຽມຢາມຖິ່ນຖານພີ່ນ້ອງທາງນາບ່າວວົງເນາະ. ເຈົ້າ ຈັ່ງໃດກໍຂໍຂອບໃຈທ່ານຜູ້ຊົມຫຼາຍໆ. ຕົ້ນໄມ້ໄຜ່ ອູ້ ລຸ້ນນີ້ລະເຮົາໄປເຮັດບັ້ງຂະຫຼາມສະບາຍສະບາຍ. ນີ້ລະເຂົາວ່າລຸ້ນນີ້ລະເຮັດບັ້ງຂະຫຼາມງ່າຍ ພໍດີ ບໍ່ໃຫຍ່ບໍ່ນ້ອຍ. ເຫັນບໍ່ ເຂົາເຈົ້າກໍມີແທຣັກເຕີ ຄູໂບຕ້າ ຄູໂບຕ້າ ແທຣັກເຕີຈາກຍີ່ປຸ່ນມາຂາຍຢູ່ເມືອງລາວເມືອງໄທ. ໄຖໄຮ່ໄຖນາໄດ້ ປັບປຸງໃຫ້ເປັນຢ່າງອື່ນກໍໄດ້. ອັນນີ້ກໍສະປາ ເຫັນບໍ່ ສະປາ ໃຫຍ່ອີ່ຫຼີ ສະປາ. ເຫັນຕະຄອງ ເພິ່ນເຮັດຕະຄອງນີ້ ສີ່ຫຼ່ຽມຍາວ ເຣັກແທງກູລາ ມົນທົນ ແລ່ນອ້ອມຫຍ້າທາງກາງ. ຫຍ້າສີງາມສີຂຽວໃຫ້ງົວໃຫ້ຄວາຍກິນເນາະ ແລ້ວກໍຜ້າດຳປົກບໍ່ໃຫ້ນ້ຳແຫ້ງ ມີສາຍນ້ຳແລ່ນເຂົ້າມາຊ່ອຍ. ສິ່ງທີ່ເຫຼືອກໍໄຫຼລົງສະ. ຕົ້ນໝາກພ້າວ ຫາຊິປູກເນາະເຈົ້າ. ເທົ່ານີ້ແຫຼະ ຂອບໃຈຫຼາຍໆ. ສະບາຍດີ ຈາກແສງດາວ ຄະນະລາວແຄນາດາມີເດຍເນາະເຈົ້າ. ສະບາຍດີ.